ເອົາໃສ່ຖົງຢາງໃຫຍ່ໆ. ນ້ອງເມກໍບໍ່ໄດ້ຖືອັນແນວຈັບກ້ອງມາ. ເອົາຈານອອກດູ. ຈານ. ຖອກຄ່ອຍໆເດ້. ເພິ່ນຫາກເຮັດນີ້ບໍ? ວ່າອັນນີ້ແຫຼະ. ແຖວໆກໍຕ້ອງຫາ. ນີ້ພໍດີແຫຼະ. ໂອ້ ຈັດລຽງງາມໆ. ຊິອອກໄປ ດຽວນ້ອງເມຊິອອກໄປຊື້ນ້ຳສະຫວາຍໃຫ້ເພິ່ນບໍ? ອ່ະ ໄປເພິ່ນ ເພິ່ນຖ້າຢູ່. ເອົານ້ຳໃຫ້ເພິ່ນແດ່ ນ້ຳຢູ່ຜ້າໂຕະນີ້. ເປັນສັງຄະທານພາເຂົ້າ ໜຶ່ງພາ ຄົນຕົ້ນກະລະຕຶກສອງຕົ້ນ ແລະ ນ້ຳດື່ມສາມແພັກ ເພື່ອອຸທິດໃຫ້ຮອດໃຫ້ເຖິງ ໃຫ້ເຈົ້າຖິ່ນເຈົ້າຖານ ເຈົ້າກຳນາຍເວນ ເຈົ້າເທວະບຸດເທວະດາ ຜູ້ປົກປັກຮັກສາບ່ອນເພິ່ນຢູ່ອາໄສ ຂໍຈົ່ງໄດ້ອະນຸໂມທະນາບຸນກຸສົນສ່ວນນີ້ ຢູ່ນຳລູກນຳຫຼານ ກຸມານແມ່ຄື ຊື່ເຈົ້າ ເຈ້ຄອງຄຳ ເຈ້ນ້ຳເງິນເນາະ ໃຫ້ໄດ້ເດີ ຂໍໃຫ້ຮອດໃຫ້ເຖິງ ຖ້າໄດ້ຮັບແລ້ວ ຂໍໃຫ້ມີຄວາມສຸກ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າພົ້ນທຸກແລ້ວ ຂໍໃຫ້ສຸກຍິ່ງຂຶ້ນໄປ ກາບຕໍ່ເທົ້າ ເຂົ້າສູ່ຄວາມນິບພານ ໃນອະນາຄົດຕະການ ເບື້ອງໜ້ານັ້ນເຖີດ. ອິມານິ ມະຍັງ ພັນເຕ ພັດຕານິ ສະປະລິວາຣານິ. ສະບາຍດີພໍ່ແມ່ປ້າລຸງ FC ທຸກທ່ານ ຫຼືຈະເປັນຝັ່ງລາວ ຝັ່ງໄທ ຢູ່ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເມເດີ. ສະບາຍດີ. ໂດຍມື້ນີ້ນ້ອງເມກໍມາທຳບຸນຢູ່ວັດ ມາກັບທາງນ້ອງມາຍ ແລ້ວກະ ໂດຍສະບາຍດີ. ໂດຍໄດ້ເຮັດຕົ້ນແຕ່ມື້ວານນີ້ແຫຼະ ໂດຍ ແລ້ວກະມື້ນີ້ກະຊິມາເຮັດພາເຂົ້າທິບ ໂດຍ ກະ ໂດຍ ຫາກະມາຮອດນີ້ກະເລີຍວ່າ ປະ ຊື້ຂອງຢູ່ຂອງກິນຫັ້ນແຫຼະ ຕຽມໄປ ແລ້ວກະເຮັດຕົ້ນ ຕົ້ນກະຍໍໄປພຸ້ນແລ້ວ. ໄປນ້ອງມາຍ ແລ້ວກະຈັ່ງອອກໄປຊື້ນ້ຳເນາະ ຊື້ນ້ຳເປັນແພັກມາຖວາຍເພິ່ນ. ຖືມາໝົດຫັ້ນແຫຼະ ຜ້າແພ ຜ້າອີ່ຫຍັງ ຂັນຫອກຂັນຫ້ານະ. ເອົາອອກແມ່ອັນນີ້ນະ. ເປັນນີ້ ເອົາໃສ່ຖ້ວຍນ້ອຍອັນນີ້ນະ. ເອົາໃສ່ຖົງຢາງໃຫຍ່ໆ. ນ້ອງເມກໍບໍ່ໄດ້ຖືອັນແນວຈັບກ້ອງມາ. ເອົາຈານອອກດູ. ອກຄ່ອຍໆເດ້. ເພິ່ນຫາກເຮັດນີ້ບໍ? ວ່າອັນນີ້ແຫຼະ. ແຂວກໍຕ່າງຫາກ. ນີ້ພໍດີແຫຼະ. ໂອ້. ເອົາຜ້າໂຕະໜ້ອຍເນາະ ມັນຈັ່ງພໍດີ. ຜ້າໂຕະໄປເລີຍ. ຈັດລຽງງາມໆ. ດຽວນ້ອງເມຊິອອກໄປຊື້ນ້ຳມາຖວາຍໃຫ້ເພິ່ນບໍ? ອ່ະ ໄປເພິ່ນ ເພິ່ນຖ້າຢູ່. ເອົານ້ຳໃຫ້ເພິ່ນແດ່ລູກ ນ້ຳຢູ່ຜ້າໂຕະນີ້. ສາທຸ ສາທຸ. ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ນິບພານັງ ປະລະມັງສຸຂັງ ນິບພານະປັດຈະໂຍໂຫຕຸ ສັບປະໂລກາໂຫຕຸ ປັດຈະຍະທະນັງໂຫຕຸ ສັງຄະຕັງໂຫຕຸ ອະນາຄະເຕກາເລ. ຜົນທານຂອງພວກຂ້ານ້ອຍທັງຫຼາຍ ຄືຄອບຄົວ ຊື່ວ່າຈັ່ງໃດ? ແມ່ບຸນທັນ ແມ່ບຸນທັນ ຄຳພາ ພໍ່ຄຳພາ ຢູ່ສະຫະລັດອາເມລິກາ ເພິ່ນເຮັດສັງຄະທານພາເຂົ້າໜຶ່ງພາ ຕົ້ນກະລະພຶກສອງຕົ້ນ ແລະ ນ້ຳດື່ມສາມແພັກ ເພື່ອອຸທິດໃຫ້ຮອດໃຫ້ເຖິງ ໃຫ້ເຈົ້າຖິ່ນເຈົ້າຖານ ເຈົ້າກຳນາຍເວນ ເຈົ້າເທວະບຸດເທວະດາ ຜູ້ປົກປັກຮັກສາບ່ອນເພິ່ນຢູ່ອາໄສ ຂໍຈົ່ງໄດ້ອະນຸໂມທະນາບຸນກຸສົນສ່ວນນີ້ ຢູ່ນຳລູກນຳຫຼານ ກຸມານແມ່ຊື່ຫຍັງ? ເປັນກອງຄຳ ເປັນເງິນ ເງິນ ນາງຄຳເພິ່ນ ຊື່ເຈົ້າ ກອງຄຳ ເງິນ ເຈ້ກອງຄຳ ເຈ້ນ້ຳເງິນເນາະ ໃຫ້ໄດ້ເດີ ຂໍໃຫ້ຮອດໃຫ້ເຖິງ ຖ້າໄດ້ຮັບແລ້ວ ຂໍໃຫ້ມີຄວາມສຸກ ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າພົ້ນສຸກແລ້ວ ຂໍໃຫ້ສຸກຍິ່ງຂຶ້ນໄປ ກາບຕໍ່ເທົ້າ ເຂົ້າສູ່ພະນິບພານ ໃນອະນາຄົດຕະການເບື້ອງໜ້ານັ້ນເຖີດ. ອິມານິ ມະຍັງ ພັນເຕ ພັດຕານິ ສະປະລິວາຣານິ ພິກຂຸສັງຄັດສະ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ພັດຕານິ ສະປະລິວາຣານິ ປະຕິຄັນຫະຕຸ ອັມຫະກັງ ທີຄະຣັດຕັງ ຫິຕາຍະ ສຸຂາຍະ ຂ້າແຕ່ພະພິກຂຸສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍພັດຕາຫານ ແລະ ຕົ້ນກະລະພຶກ ໃຫ້ແກ່ພະສົງ. ຂໍພະສົງຈົ່ງຮັບຂອງພວກຂ້ານ້ອຍທັງຫຼາຍ ເພື່ອປະໂຫຍດ ແລະ ຄວາມສຸກແກ່ພວກຂ້ານ້ອຍທັງຫຼາຍ ແກ່ຍາດທັງຫຼາຍ ມີບິດາມານດາເປັນຕົ້ນ ຕະຫຼອດການນານເຖີດ. ສາທຸ ສາທຸ ອະນຸໂມທາມິ. ໃຜຊິໄປຫຼັງກ້ອງ? ຫຼັງໃຫຍ່ ຫຼັງໃຫຍ່ 3 ບາດ. ແມ່ນ. ຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພ ພະລັງ. ອາຍັນຈະໂຂ ທັກຂິນາ ທິນນາ ສັງກາເມສຸ ປະລິສິດຕາ ທີຄາຣັດຕັງ ວິຫາຍັດສະ ທະນະໂສ ອຸປະກຳປະຕິ ໂສ ຍາຕິທຳໂມ ຈະ ອາຍັງ ນິທັດສິໂຕ ເປຕານະປູຈາ ຈະ ກະຕາ ອຸລາລາ ພະລັນຈະ ພິກຂູນັງ ມະຫາປະຕິນັງ ຕຸມເຫຫິ ປຸນຍັງ ປະສູຕັງ ອະນາກັດສາມິຕິ. ຕຸ ສັດສັດຕະຈະເມ ຕຸຂາ ພະຍາປະຕະຈະເມ ທຳມະໂສຕະປະຕະຈະເມ ສຸຂາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເຫຫິ ສຳປະຕັງ ປຸນຍະສຳປະຕັງ ສັບເພ ເທວາ ອະນຸໂມທັນ ໄປຢາດນ້ຳຢູ່ຕົ້ນໄມ້ກ່ອນ ໃຫ້ທາງພໍ່ທາງແມ່ເພິ່ນຢູ່ປະເທດຕ່າງປະເທດພຸ້ນແຫຼະ ແລ້ວກະທາງພໍ່ຮັກແມ່ຮັກເພິ່ນ ໂດຍ ສ້າງນ້ຳທຳບຸນ ນ້ອງເມແຕ່ງພາເຂົ້າທິບເຮັດຕົ້ນສອງຕົ້ນ ນ້ອງເມເອົາມາຖວາຍເພິ່ນ ຖວາຍໃສ ເພິ່ນໄດ້ກິນຢູ່ເນາະ ມາຢາດນ້ຳໃຫ້ພໍ່ ອະທິຖານໃຫ້ຜູ້ໃຫຍ່ໃຈດີ ທາງພໍ່ທາງແມ່ຮັກ ເພິ່ນຢູ່ດີມີແຮງເດີ ຜູ້ເຈັບຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ. ຢູ່ໃສ? ໄປຖິ້ມຢູ່ນອກບໍ່? ມີບ່ອນຖິ້ມຢູ່. ມື້ນີ້ກໍມາວັດໜອງເດີ່ນ ມາວັດຍາພໍ່ໄຊເນາະ ມາແຕ່ງພາເຂົ້າທິບ ເຮັດຕົ້ນກາລະພຶກມາຖວາຍ ໃຫ້ຢູ່ດີມີແຮງ ໃຫ້ທັງພໍ່ຮັກແມ່ຮັກເພິ່ນນັ້ນແຫຼະ ແລ້ວກໍທັງແມ່ປ່ຽນ ແລ້ວກໍພໍ່ເຊັນດີເພິ່ນ ໂດຍ ທາງພໍ່ຮັກແມ່ຮັກນີ້ນະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ກໍເພິ່ນໄດ້ຝາກເງິນມາມື້ກ່ອນພຸ້ນແຫຼະ ໂດຍ ເພິ່ນກໍເລີຍວ່າ ໄປແຕ່ງພາເຂົ້າທິບແດ່ເດີລູກ ເພິ່ນວ່າ ເຮັດຕົ້ນແດ່ ແລ້ວລູກກໍເລີຍຊື້ນ້ຳມາຖວາຍເພິ່ນ ແລ້ວກໍຍັງເກາະແຕ່ງຂັນຫ້າ ແລ້ວກໍມີບ້າງເນາະ ໂດຍ ບ້າງເຈົ້າກຳນາຍເວນ ແລ້ວກໍອີກບ້າງທີສອງກໍບ້າງຍາເພິ່ນເນາະ ເອີ້ນບ້າງທີສອງນະ ບ້າງຍາຄູ ຄູບາ ຍາຄູບາ ນ້ອງເມກໍເວົ້າຜິດເວົ້າຖືກ ຂໍໂທດຂໍອະໄພເດີ ໂດຍ ກໍເປັນຈັ່ງໃດ ສະບາຍໃຈແລ້ວບໍ່? ໂດຍ ເນາະ ໄດ້ມາວັດ ມື້ນີ້ກໍສິນແປດຄ່ຳ ໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີ ທັງຜູ້ໃຫຍ່ທັງຕ່າງປະເທດພຸ້ນແຫຼະ ເພິ່ນທີ່ສຸດຊ່ວຍມາກະ ມີແຕ່ວ່າຊິກັບແລ້ວບັດນີ້ ໄປໄຕ້ທູບຢູ່ພະທາດອີງຫາງບໍ່ບັດນີ້? ໂດຍ ທັນບໍ່ ກໍຈີນະ ຈວງ ກິນເຂົ້າແລ້ວ ຍັງບໍ່ທັນກິນເນາະ ມາຖວາຍເພນເພິ່ນກ່ອນ ແລ້ວຈັ່ງອອກໄປກິນເຂົ້າຢູ່ນອກ ແມ່ນແຫຼະ ໄປຊວນທາງນ້ອງມວຍພຸ້ນແຫຼະ ຢູ່ພະທາດ ຢູ່ອັນໂພນສິມ ຊວນເພິ່ນມາໄຕ້ທູບຢູ່ພະທາດອີງຫາງ ວັນສິນແປດຄ່ຳ ມື້ນີ້ກະບໍ່ພາດ ວັນສິນກະໄປທຳບຸນຕະຫຼອດ ບໍ່ແມ່ນວັນສິນກະທຳບຸນຕະຫຼອດນະ ໂດຍ ມີແຕ່ນີ້ແຫຼະ ບໍ່ແມ່ນວ່າເອົາດີຕໍ່ໜ້າລັບຫຼັງບໍ່ໄດ້ ເພາະວ່າໜ້າຫຼັງດີໝົດ ເພາະວ່ານ້ອງເມມັກທຳບຸນສ້າງກຸສົນ ບ່ອນໃດບຸນ ບ່ອນໃດທານຫຍັງກໍໄປ ມີແຕ່ວ່ານັ້ນແຫຼະ ຊິຂໍກັບກ່ອນໄດ໋ບັດນີ້ ຖ່າຍຈັກເລັກຈັກໜ້ອຍແຫຼະ ມີແຕ່ວ່ານ້ອງເມກໍຂອບບຸນຂອບຄຸນໄປທາງແມ່ໃຈດີ ພໍ່ໃຈດີເດີ ພໍ່ຮັກແມ່ຮັກແຫຼະ ເພິ່ນບໍ່ປະສົງອອກນາມ ໂດຍເພິ່ນຢູ່ຕ່າງປະເທດ ສະຫະລັດອາເມລິກາ ໂດຍເພິ່ນໄດ້ຝາກເງິນມາຕັ້ງແຕ່ພຸ້ນແຫຼະ ໃຫ້ທາງນ້ອງມາຍ 30 ດອນແຫຼະ ເພິ່ນກໍເລີຍວ່າ ໃຫ້ທາງນ້ອງເມໄປແຕ່ງພາເຂົ້າແດ່ເດີ ເພິ່ນວ່າ ເຮັດຕົ້ນແດ່ ເຮັດຕົ້ນພ້ອມຫັ້ນແຫຼະ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ໃຫ້ພໍ່ກັບແມ່ອາຍຸໝັ້ນຂວັນຍືນເດີ ໄປທາງໃດມາທາງໃດກໍຂໍໃຫ້ເດີນທາງຕະຫຼອດປອດໄພ ຂໍໃຫ້ອາຍຸໝັ້ນຂວັນຍືນ ໂດຍ ບໍ່ໃຫ້ເຈັບບໍ່ໃຫ້ໄຂ້ ໃຫ້ພະຍາດໂລຄາ. ມີແຕ່ວ່າຊິຂໍລາ ຂໍຈົບຄລິບພຽງເທົ່ານີ້ ຄລິບໜ້າພົບກັນໃໝ່. ໂດຍ ໄປແລ້ວ ສະບາຍດີ.